ສະບາຍດີ ສະບາຍດີ ສະບາຍດີທຸກຄົນ. ມື້ນີ້ຫັ້ນຝົນບໍ່ຕົກເນາະ ມີແດດອ່ອນໆ ກໍເລີຍຢາກພາໄປເບິ່ງທາງຕັດໃໝ່ຢູ່ແຖວແຄມຂອງ. ຮູ້ສຶກວ່າຈາກແຄມຂອງ ບໍ່ແນ່ໃຈວ່າເລີ່ມຈາກຈຸດໃດເນາະ ແຕ່ເຮົາຈະມາເລີ່ມຈາກວັດຈອມແຈ້ງ ເພາະວ່າເຮົາກໍບໍ່ເຄີຍໄປຈັກເທື່ອ ໄດ້ຍິນແຕ່ເຂົາເວົ້າວ່າມີທາງຕັດໃໝ່ຢູ່ແຖວແຄມຂອງ ໄປຫາທາດເມືອງເກົ່າ. ແຕ່ເຮົາຈະມາລອງເລີ່ມໄປຕັ້ງແຕ່ວັດຈອມແຈ້ງເນາະ. ວັດຈອມແຈ້ງນີ້ກໍຄືທາງໜ້າເຮົານີ້ແມ່ນທາງເຂົ້າເຮືອນ ເຮືອນເຮົາຊື້ໄວ້ຢູ່ອັນຂ້າງວັດຈອມແຈ້ງ. ແຕ່ເຮົາ ເນື່ອງຈາກວ່າເຮົາບໍ່ແນ່ໃຈວ່າທາງເສັ້ນໃໝ່ນີ້ເລີ່ມຈາກຈຸດໃດເນາະ ເຮົາກໍເລີຍຊິໄປທາງເສັ້ນນີ້ສາກ່ອນ ແລ້ວກໍຊິໄປ ໜ້າຈະມີຫ້ອມໃຫ້ອ້ຽວເຂົ້າໄປຫາທາງເສັ້ນແຄມຂອງ. ນີ້ຂະໜາດວ່າຢູ່ທ່າແຂກແທ້ໆໄດ໋ນີ້ນະ ຍັງບໍ່ຮູ້ເລື່ອງອີ່ຫຍັງ ເນື່ອງຈາກວ່າເຮົາບໍ່ຄ່ອຍມັກອອກໄປນອກເຮືອນເນາະ ມີແຕ່ສ່ວນຫຼາຍມີແຕ່ສາມີອອກໄປອັນປັ່ນລົດຖີບ ໄປຕັດຜົມ ໄປແບບໄປຮ້ານເສີມສວຍ ມີແຕ່ສາມີໄປຫັ້ນນະ. ເຮົາ ສ່ວນໂຕເຮົາແລ້ວ ເຮົາແບບບໍ່ຄ່ອຍມັກອອກເຮືອນ ມັກຢູ່ເຮືອນ ແລ້ວກະເຮັດນຳຮົ້ວນຳສວນ ມື້ໃດຝົນບໍ່ຕົກ. ແຕ່ວ່າມື້ນີ້ຫັ້ນບໍ່ມີຝົນ ອາກາດດີເນາະ ແດດອ່ອນໆ ກໍເລີຍຊວນສາມີວ່າ ອັນ ໄປນັ່ງ ໄປຂັບລົດຫຼິ້ນໄປ ໄປເບິ່ງວ່າເສັ້ນທາງທີ່ເຂົາຕັດໃໝ່ຢູ່ແຄມຂອງ ໄດ້ຍິນເຂົາວ່າມີທາງເສັ້ນໃໝ່ຈາກແຄມຂອງນີ້ເລາະໄປເລີຍ ໄປຈົນຮອດທາດເມືອງເກົ່າ. I don't think there would be a coffee shop down here. No, it's at the temple, but the road, a different road. It's a new road that they make just right off the Mekong. Oh. So I just wonder if it started from here or down there. So just turn right somewhere. Don't go back. You don't have to go back. There is no turning right. Just turn right. So I'm not sure if it start, like, all the way, from all the way out here. The only way to find out is just to go. Wow, local village girls. Wow. A mouse house. I think it started from way over here. ສະບາຍດີ. ສະບາຍດີ. Look, and it started from all the way out here. What is this? It's a new road. Told you. ປ້າ ຄັກຂະໜາດ ງາມຂະໜາດເລີຍ. ອູ້ ເລາະໄປຕາມແຄມຂອງນີ້ ໄປຮອດທາດເມືອງເກົ່າເລີຍບັດນີ້. ໄດ້ເລາະບັນຍາກາດດີໆ ທາງແຄມຂອງໄປເລີຍເນາະ ບາດນີ້ ຄັນຢາກໄປທາດເມືອງເກົ່າຫັ້ນນະ. ໂອ້ ຄັກຂະໜາດທຸກຄົນ. ແຖວແຄມທາງນີ້ ຄັນແມ່ນເຮັດທາງແລ້ວນີ້ ຈັກໜ້ອຍນີ້ຈະເປັນຕູບຂາຍຂອງສຸດໄປຈົນຮອດພຸ້ນເລີຍໄດ໋ນີ້ນະ ຖ້າໃຫ້ເຮົາເດົາເນາະ. ປ້າ ຄັກຂະໜາດ. ແຕ່ວ່າຫົນທາງນີ້ເພິ່ນຍັງບໍ່ທັນປູແລ້ວດອກນີ້ ຍັງເປັນຂີ້ຫີນອັນນັ້ນຢູ່ເນາະ ຫີນພູຫັ້ນນະ. ຄືຊິແບບເທຫີນພູ ແລ້ວກະໃຫ້ມັນອັນລຽບຫັ້ນນະ ໃຫ້ມັນແໜ້ນ ເພິ່ນຈັ່ງຊິປູທາງ ຊິປູ ໜ້າຈະເທອັນຢາງສີດຳເນາະ black top ຫັ້ນນະ ຄືຊິເທ black top. ໂອ້ ຄັນແລ້ວນີ້ຄັກຂະໜາດໃດ໋ນີ້ນະ. ຕາມຄວາມຮູ້ສຶກຂອງເຮົານີ້ ທ່າແຂກດຽວນີ້ຫັ້ນນະ ນັບມື້ນັບແບບຄ້າຍໆກັບອັນຫຼວງພະບາງໃດ໋ ເພາະວ່າ ຢູ່ແຄມຂອງເນາະ ແລ້ວກະລົດບໍ່ຫຼາຍ ແລ້ວກະມີທຳມະຊາດຫຼາຍ ແຄ່ແມ່ນໄປເລາະອີ່ຫຼີ ແບບເຮົາເປັນນັກທ່ອງທ່ຽວຫັ້ນນະ. ຢູ່ຄຳມ່ວນນີ້ຈະມີໝ່ອງທ່ອງທ່ຽວຫຼາຍເດ້ ເປັນຖ້ຳ ເປັນນ້ຳຕົກກະມີໝ່ອງໜຶ່ງເນາະ ໄດ້ຍິນວ່າແຖວຫີນບູນມີນ້ຳຕົກທີ່ ແຕ່ວ່າເຮົາບໍ່ແນ່ໃຈວ່າເພິ່ນເຮັດແລ້ວຫຼືບໍ່. ຕອນປີກາຍນີ້ເນາະ ເຫັນຊ່ອງຂອງອ້າຍ Thai Lao Together ລາວໄປເບິ່ງຫັ້ນນະ. ບໍ່ຮອດມື້ນີ້ ບໍ່ຮອດທາດເມືອງເກົ່າ. ສາມີວ່າ ອຸ້ຍ ກັບ ກັບ ມື້ໜ້າຈັ່ງໄປ ວ່າຊັ້ນ. ສົງໄສເທີຫາກະຕື່ນແນ່ເນາະ ເທີຫາກະຕື່ນ ແລ້ວກະຍັງບໍ່ທັນກິນກາເຟ. ຄວາມຈິງສວຍແລ້ວໄດ໋ນີ້ນະ ບ່າຍໂມງແລ້ວ ແຕ່ວ່າເທີເຂົ້ານອນຕອນເຊົ້າເນາະ ເຂົ້ານອນຕອນຮູ້ສຶກວ່າ 7-8 ໂມງເຊົ້ານີ້ແຫຼະ. ເທີຫາກະຕື່ນ ແລ້ວກະຍັງບໍ່ທັນກິນກາເຟ ແລ້ວຄືຊິຍັງແບບ ຍັງສະລຶມສະລືຢູ່ຫັ້ນນະ ກະເລີຍແບບວ່າ ໂອ້ຍ ມັນຍັງບໍ່ຢາກ ບໍ່ມີອາລົມຢາກຂັບລົດເນາະ ບໍ່ມີອາລົມ ຍັງບໍ່ຕື່ນນະ ເບິ່ງຊົງຫັ້ນນະ ກະເລີຍຊວນກັບວ່າຊັ້ນ ມື້ໜ້າຈັ່ງໄປ. ມື້ນີ້ສະຫຼຸບກະຄືເຮົາບໍ່ຮອດທາດເມືອງເກົ່າເດີ ມື້ນີ້ພາກັບແລ້ວ ແຕ່ເຮົາຈະກັບທາງນີ້ເນາະ ເພື່ອເຮົາຢາກຮູ້ວ່າ ທາງນີ້ນີ້ໄປຮອດໃສ ທາງທີ່ເພິ່ນຕັດໃໝ່ນີ້ ປ້າ ຄັກຂະໜາດ. ແຕ່ຄິດວ່າຫຼັງຈາກທີ່ເບິດໜ້າຝົນນີ້ ເພິ່ນຄືຊິເຮັດກັນເຈື່ອນແນ່ນອນເນາະ. ບຸນຊ່ວງເຮືອປີຊິມານີ້ນະ ຈັ່ງໃດບຸນຊ່ວງເຮືອນີ້ ຄືຊິຄັກຂະໜາດເນາະ ບັດເພິ່ນເຮັດກັນເຈື່ອນ ແລ້ວກະບຸນຊ່ວງເຮືອນີ້ກະແບບຊ່ວງຍາວເລີຍ. ໂອ້ ອັນນີ້ແມ່ນວັດຈອມແຈ້ງໄດ໋ນີ້ນະ. ໂອ້ ສະແດງວ່າຫົນທາງ ເສັ້ນທາງເສັ້ນນີ້ນີ້ ເລາະແຄມຂອງໄປເລີຍໄດ໋ພວກເຈົ້າ ເລາະແຄມຂອງໄປຈົນສຸດເລີຍ ຕັ້ງແຕ່ຮ້ານອາຫານຈີນ ຕັ້ງແຕ່ຮ້ານອາຫານຈີນໄປຫາທາດເມືອງເກົ່າເລີຍ. ປ້າ ທ່າແຂກດຽວນີ້ ຕື່ນເຕັ້ນ ຕື່ນເຕັ້ນ. ເປັນຄືເຮົາຄິດອີ່ຫຼີເດີນີ້ ອີກບໍ່ດົນທ່າແຂກນີ້ຈະເປັນຄືຫຼວງພະບາງເນາະ ເພາະວ່າມີໝ່ອງທ່ອງທ່ຽວຫຼາຍ ແລ້ວກະອີກຈັກໜ້ອຍ ພໍເສັ້ນທາງ ທາງດ່ວນເນາະ ທາງດ່ວນຈາກທ່າແຂກໄປຮອດຫວຽດນາມຫັ້ນນະ ບັດທາງດ່ວນໂຕນີ້ແລ້ວນີ້ນະ ແຮ່ງຊິມີນັກທ່ອງທ່ຽວມາຫຼາຍເນາະ ແຕ່ກໍຊິເປັນນັກທ່ອງທ່ຽວມາແຕ່ປະເທດຫວຽດນາມ. ຜິດແຜນວ່າຊິໄປທາດເມືອງເກົ່າ ເພາະວ່າມີຫົນທາງ ທາງເຮັດໃໝ່ຫັ້ນນະ ຕັ້ງແຕ່ວັດຈອມແຈ້ງໄປຫາທາດເມືອງເກົ່າ. ສາມີປ່ຽນໃຈ ໄປບໍ່ຮອດ ກໍເລີຍກັບມານັ່ງກິນກາເຟຢູ່ແຖວແຄມຂອງ. ຂ້າງກັບສະມາຍ ກໍເລີຍມາແວະສາກລົດເລີຍ. ມື້ໜ້າກ່ອນເນາະ ມື້ໜ້າ ຫຼືວ່າມື້ອື່ນ ມື້ອື່ນຄັນຝົນບໍ່ຕົກຕອນເຊົ້າ ຕື່ນແລ້ວຊິພາໄປ. ມີນ້ອງສາວເນາະ ນ້ອງສາວເພິ່ນເປີດຊ່ອງຢູທູບໃໝ່ ແລ້ວເພິ່ນຮູ້ສຶກວ່າໄປຫຼິ້ນວັງວຽງ ໄປຫຼິ້ນວັງວຽງ ໄປຊື້ຂອງກິນ ຊື້ຂອງກິນມາຫຼາຍ ແລ້ວພັດກິນຜູ້ດຽວ ຄືຊິຢ້ານກິນຜູ້ດຽວບໍ່ເບິດເນາະ ກໍເລີຍໄປເລາະຫາຄົນກິນເປັນໝູ່ຫັ້ນນະ. ມາເບິ່ງກັນພີ່ນ້ອງວ່າລາວຊິຫາຄົນໄປກິນເຂົ້ານຳລາວໄດ້ບໍ່. ຄັນໃຜທີ່ຕິດຕາມຊ່ອງ Lao Legend ຂອງ Berry ເນາະ ກໍຊິເຫັນນ້ອງລາລາ ຫຼືວ່ານຸ້ຍເນາະ ເປັນພາສາລາວ. ຊື່ລາວເພິ່ນແມ່ນຊື່ນ້ອງນຸ້ຍ ຊື່ອາເມລິກາເພິ່ນກໍຄືຊື່ລາລາເນາະ. ຢ້ານຄົນເວົ້າບໍ່ໄດ້ຫັ້ນນະ ເວົ້າບໍ່ຖືກນະ ເພິ່ນກໍເລີຍມີຊື່ ເອີ້ນ ມີສອງຊື່ເນາະ. ຄັນຜູ້ໃດບໍ່ຖະໜັດເອີ້ນວ່ານຸ້ຍ ກໍເອີ້ນເພິ່ນວ່າລາລາກໍໄດ້. ຄັນແມ່ນຜູ້ໃດທີ່ແບບຕິດຕາມ Berry ກໍຊິເຫັນນ້ອງລາວມັກເຮັດຂອງຢູ່ຂອງກິນເນາະ ລາວເປັນໝູ່ກັບ Berry ແລະ ເຮົາກະຕອນຂຶ້ນໄປຫຼວງພະບາງ ເຮົາກໍມີໂອກາດໄດ້ໄປຢາມ ໄປແວະຢາມນ້ອງລາວຢູ່ເຮືອນ ກັບອັນ ພໍດີໄປແວະຢາມແບຣີແດ່ເນາະ ບໍ່ໄດ້ເຫັນນ້ອງຊາຍດົນແລ້ວ ກໍເລີຍໄປແວະຫາທັງນ້ອງຊາຍທັງນ້ອງສາວ ກໍເລີຍຢາກມາຝາກກັບພີ່ນ້ອງແດ່ວ່າໃຫ້ຝາກໄປຕິດຕາມຊ່ອງນ້ອງລາວແດ່ ລາວເປີດຊ່ອງໃໝ່ ແລ້ວກະອັນ ເກັ່ງ ນາງນີ້ແບບເກັ່ງຂະໜາດເລີຍ ເປັນເຮົານີ້ເຮົາເຮັດບໍ່ໄດ້ເນາະ ຍອມເລີຍ. ນາງໄປຫາເລາະຊື້ຂອງກິນ ເພິ່ນໄປຫຼິ້ນວັງວຽງ ໄປຜູ້ດຽວ ໄປຜູ້ດຽວອີກໃດ໋ ໄປຫຼິ້ນວັງວຽງຜູ້ດຽວ ແລ້ວກະໄປຊື້ຂອງກິນ ຄືຊິແມ່ນເຫັນອີ່ຫຍັງກໍເປັນຕາແຊບຫັ້ນນະ ກໍເລີຍຊື້ຫຼາຍໆ ກິນ ຊິກິນບໍ່ເບິດໃດ໋ບັດນີ້ເນາະ ເພິ່ນກໍເລີຍເລາະຫາຄົນໄປກິນເຂົ້າຊ່ອຍ. ມາໄປເບິ່ງ ເຂົ້າໄປເບິ່ງ ອັນ ຢ່າລືມເຂົ້າໄປໃຫ້ກຳລັງໃຈ ໃຫ້ກຳລັງໃຈນ້ອງລາລາ ແລ້ວກະມາເບິ່ງກັນເນາະວ່າລາວຊິຫາຄົນກິນເຂົ້າຊ່ອຍລາວ ກິນເຂົ້ານຳລາວໄດ້ບໍ່. I'm ready to go Vang Vieng. Alright, I'm find my seat now. ຮອດສະຖານີວຽງຈັນ ວັງວຽງແລ້ວເດີ. ໄປເບິ່ງວ່າເຮົາຈະໄປຢູ່ບ່ອນໃດ. ຕື່ນເຕັ້ນຫຼາຍ. ໂອ້ ຕື່ນເຕັ້ນແທ້ໆເດີຕອນນີ້ນະ. ສະບາຍດີ. ເຈົ້າຢູ່ວຽງຈັນແມ່ນບໍ່? ບໍ່ ຂ້ອຍຢູ່ຫຼວງພະບາງ. ອໍ ຢູ່ຫຼວງພະບາງ. ແມ່ນ. ເຈົ້າມີອັນນ່າ ແຂກມາທ່ຽວຫຼາຍບໍ່? ແມ່ນໆ ມາທ່ຽວ. ເອີ ເຈົ້າຕ້ອງການໄກບໍ່? ແມ່ນໆໆ. ຂ້ອຍເປັນໄກໄດ້. ຢູ່ຫຼວງພະບາງບໍ່? ຢູ່ຫຼວງພະບາງ ວັງວຽງກໍໄດ້. ຫຼວງພະບາງ. ເປີດເຊົ້າໃດ? ເປີດວ່າ 54858. ແມ່ນ ຕ້ອງການທ່ອງທ່ຽວ ໂທຫາຂ້ອຍເດີ. ນຸຍ. ນ້ອຍຫວາ? ນຸຍ ນຸຍ ນຸຍ. ແມ່ນ. ຕ້ອງການທ່ອງທ່ຽວ ເຊີວິສຢູ່ໃນຫຼວງພະບາງ. ແມ່ນໆໆ. ຂ້ອຍມີລົດ. ຢູ່ຄົນດຽວກະປະມານນີ້ເນາະ ເຮົາກະມານັ່ງຫຼິ້ນ. I'm gonna go out to have my dinner. I will take you go around and looking for local food. ເຮົາຈະໄປກິນອາຫານທີ່ເປັນເອກະລັກຂອງອັນ ຄົນຈະມາວັງວຽງຕ້ອງກິນອາຫານວັງວຽງເນາະ. ເຮົາຈະໄປກິນອາຫານພື້ນບ້ານຂອງວັງວຽງ. ກໍອອກຈາກໂຮງແຮມນີ້ ໂອ້ຍ ສະບາຍດີຫຼາຍໂດນນີ້ນະ. ນີ້ເດີ ດຽວເນາະ ເອົາຊິທັນເຂົາແລ້ວ. ປ້າ ຊຸມເຈົ້າ ເອາະຫຼາມ ອ່ອມຂີ້ເຫຼັກ ຂາດບໍ່ໄດ້ເລີຍ. ເອົາອ່ອມຂີ້ເຫຼັກແດ່ເດີ. ມີຫຼາຍຢ່າງແທ້ ໆ ທາງໜ້ານີ້ເດ້. ອັນນີ້ແມ່ນໝົກຫຍັງຈະ? ປານະ ປາເອົາໄປກິນ. ຂອບໃຈເດີ ໄດ້ແລ້ວ ເຮົາກໍຊິໄປກິນແລ້ວບັດນີ້ນະ. ໂອ້ຍ ດີໃຈຫຼາຍ ມາອີກເຈົ້າໜຶ່ງແລ້ວ ຍັງບໍ່ແລ້ວ ຊອກຄົນກິນນຳກ່ອນເດີ. ປ້າ ສະອອນເດ້ ອາຫານບ້ານເຮົາ. ເອົາອັນນີ້ເດີ ດຽວຄ່ອຍໄປຊອກຄົນກິນນຳ. ຜັດຫອຍກໍເອົາມາ ນັກຮ້ອງບ້ານນາກໍມີ. ປ້າ ມີຮອດຂຽດບັດນີ້ ຂຽດທອດຊຸມເຈົ້າ. ປ້າ ແກ້ມເຫຼົ້າເດ້ເນາະ. ໄດ້ຫຼາຍຢູ່ ຜູ້ດຽວກິນກໍບໍ່ໝົດລະ ຫຼາຍອັນໂພດ. ມື້ອື່ນຈັ່ງມາອຸດໜູນໃໝ່ຊະ ຊອກຄົນກິນນຳກ່ອນ. ເຈົ້າມີຜູ້ກິນເຂົ້ານຳຊຸມເຈົ້າແລ້ວຫວາ? ມີແລ້ວ. ຂ້ອຍກໍຊອກໝູ່ກິນເຂົ້ານີ້ນະ ຂ້ອຍໄປກິນນຳໃຜນໍ? ແມ່ນຜູ້ໃດໃຈດີໃຫ້ຂ້ອຍກິນເຂົ້ານຳແດ່ນໍ? ເຈົ້າກິນນຳຂ້ອຍບໍ່? ໂອ້ ຫຼາຍໂພດ ກິນບໍ່ໄດ້. ຫວາ? ຊິອ້ວນ. ປ້າ ປ້າ ເຈົ້າກໍມາຊື້ຂອງກິນຄືກັນເນາະ. ແຕ່ວ່າຂ້ອຍຕ້ອງໄປຊອກຄົນກິນນຳດຽວນີ້. ມື້ນີ້ຄຶດຢາກມາຫຼິ້ນວັງວຽງກໍມາ ຄຶດຮອດອາຫານວັງວຽງ. ເຈົ້າໄປກິນຢູ່ໃສອ້າຍ? ເຈົ້າມີໝູ່ບໍ່? ມີ. ໝູ່ເຈົ້າກໍກິນຄືກັນແນວນີ້ບໍ່? ກິນ. ຂ້ອຍຊື້ເຂົ້າອີກກ່ອນເດີ ຊັ້ນນະເດີ. ເອົາເຂົ້າໃຫ້ຂ້ອຍແດ່ 10 ພັນ ມີໝູ່ກິນເຂົ້ານຳແລ້ວເດ້. ຂ້ອຍຢູ່ລຸ່ມ ຂ້ອຍເປັນ reception ເປັນເຄົາເຕີຢູ່. ແມ່ນຫວາ? ອໍ ເຈົ້າມີໝູ່ຢູ່ຫັ້ນກິນນຳກັນ ຂ້ອຍໄປນຳ ຂ້ອຍໄປກິນນຳກັນໄດ້ບໍ່? ຕອນນີ້ຫາໝູ່ກິນເຂົ້າໄດ້ແລ້ວ ກັນຢູ່ໂຮງແຮມຫ້າດາວ. ຢ່າລືມເຂົ້າໄປກົດຕິດຕາມຊ່ອງ YouTube ຂອງນ້ອງລາລາເນາະ ແລ້ວກະໄປເບິ່ງຄລິບເຕັມຂອງລາວວ່າ ລາວຊິປະສົບຜົນສຳເລັດບໍ່ໃນການຫາຊອກຄົນໄປກິນເຂົ້າ. ນຳລາວຕອນແລງເນາະ ເຂົ້າແລງ. ຕິດຕາມນ້ອງລາວໄວ້ ເພື່ອພີ່ນ້ອງມີໂອກາດໄດ້ມາທ່ຽວປະເທດລາວ ແລະ ຢາກໄປທ່ຽວຫຼວງພະບາງເນາະ ເພື່ອນ້ອງລາວຊິໄດ້ພານຳທ່ຽວ ເພາະວ່າລາວເກີດ ແລະ ກະໃຫຍ່ຢູ່ຫຼວງພະບາງ ເພາະສະນັ້ນນ້ອງລາວຈະຮູ້ຈັກໝ່ອງທ່ອງທ່ຽວ. ບໍ່ວ່າຊິເປັນປະເທດລາວ ຫຼື ປະເທດໄທເນາະ ກະສາມາດຕິດຕໍ່ຫານ້ອງລາລາ ແລະ ກະປຶກສານ້ອງລາວໄດ້ເນາະ. ຜູ້ໃດທີ່ອາດຈະບໍ່ມີຍາດພີ່ນ້ອງຢູ່ປະເທດລາວ ຫຼືວ່າຈາກປະເທດລາວໄປດົນແລ້ວ ບໍ່ຮູ້ຈັກຊິໄປທ່ຽວໃສ ແລະ ກະເລີ່ມຕົ້ນຈາກໝ່ອງໃດເນາະ ກະສາມາດຕິດຕໍ່ຫານ້ອງລາລາ ແລະ ກະປຶກສານ້ອງລາວໄດ້ເນາະ. ສ່ວນທ່າແຂກຕອນນີ້ກໍຄື ໂອ້ໂຫ ຮຸ່ງເຮືອງ ຈະເລີນຮຸ່ງເຮືອງຫຼາຍເນາະ. ມີແນວດຽວກໍຄືເລື່ອງຂີ້ເຫຍື້ອທີ່ກຳລັງດີຂຶ້ນເລື້ອຍໆ. ເທົ່າທີ່ເຮົາສັງເກດນີ້ ກໍດີຂຶ້ນນັບມື້ ນັບມື້ນັບດີຂຶ້ນເລື້ອຍໆເນາະ. ເຖິງຈະຍັງບໍ່ເຕັມຮ້ອຍ ແຕ່ກະຄ່ອຍເປັນຄ່ອຍໄປ. ກະຄືທຸກຄົນຮູ້ເນາະ ປະເທດລາວກະຄືຄ່ອຍເປັນຄ່ອຍໄປ.